ສົດເສດງາມ ຟ້າສີຄາມຢ້ຽມຢາມຄວາມມ່ວນ ຊັບສິນອຸດົມສົມຄວນ ເຊີນຊວນທ່ອງທ່ຽວຫຼຽວມອງ ໜອງບົກຫີນບູນ ເພີ່ມພູນປູນສ້າງພີ່ນ້ອງ ທ່າແຂກເມືອງງາມລືກ້ອງ ເມືອງປອງດອງຮ່ວມສາມັກຄີ ຫວນຄືນທົບທວນ ແດນຄຳມ່ວນສີໂຄດຕະບອງ ປະຊາຮັກສາຮີດຄອງ ຮ່ວມສະຫຼອງງານບຸນປະເພນີ ກໍອິນຈັບໃຈ ລຳມະຫາໄຊ ຖືກໃຈອີ່ຫຼີ ທ່ອງທ່ຽວງານບຸນປີນີ້ ມ່ວນຊື່ນຊີວີ ສຸຂີປອດໄພ. ສຸຂີໝັ້ນສະເໝີໝັ້ນເຄືອແກ່ ໃຫ້ພີ່ນ້ອງລ້ຽງລູກແຜ່ຄືດັ່ງກະປູນາ ຄັນເຮັດນາໃຫ້ໄດ້ຂາຍເຂົ້າໃຫ້ໄດ້ເງິນພັນເງິນໝື່ນ ຂາຍສູ່ວັນສູ່ມື້ໄປຊື້ລົດນາງແຕນເດີພີ່ນ້ອງ. ຍິນດີຕ້ອນຮັບເປັນລາຍການທ່ານຜູ້ຟັງເຂົ້າສູ່ບັນຍາກາດລາຍການອອນຊອນເພງລາວ ທາງສະຖານີວິທະຍຸກະຈາຍສຽງແຂວງຄຳມ່ວນ FM 95.5 ເມກາເຮີດ ຮອດໂມງຮອດເວລານາທີຕາມທີ່ໄດ້ນັດໝາຍ ກະເປັນລາຍການທ່ານຜູ້ຟັງ 12 ໂມງເຄິ່ງເຖິງເວລາ 1 ໂມງເຄິ່ງ ຫຼື 13 ໂມງ 30 ນາທີ 1 ຊົ່ວໂມງໂດຍປະມານ ຢູ່ກັບບ່າວຂວັນ. ຮັກກັນໄວ້ດີກວ່າບໍ່ຮັກກັນ ຍາວໆໄວ້ຄືສາຍໂທລະລວດ ປານວ່າເກີດຄຶດຮອດຍັງຊິໄດ້ອາໂລເນາະ. ມື້ນີ້ພົບພໍ້ກັບລາຍການທ່ານຜູ້ຟັງ ກໍຢູ່ໃນທ່າມກາງບັນຍາກາດທີ່ເຮັດລາຍການກຳລັງອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຕ້ອນວັນສຳຄັນຂອງຊາດລາວເຮົາ ຫຼາຍໆວັນດ້ວຍກັນທີ່ຈະມາຮອດມາເຖິງເດ້ ໂດຍສະເພາະກໍແມ່ນວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາເນາະ 2026.